ໃນວັນທີ 16 ພຶດສະພາທີ່ຜ່ານມານີ້ ທີ່ຫ້ອງວ່າການປົກຄອງເມືອງປາກກະດິງ, ທ່ານ ດາວ ດວງພະຈັນ ຮັກສາການຮອງເຈົ້າເມືອງປາກກະດິງ ແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ຕ້ອນຮັບການມາຢ້ຽມຢາມເຊື່ອມສຳພັນທາງໄມຕີຂອງຜູ້ແທນເມືອງບຸງຄາ ແຂວງບຶງການ ລາຊະອານາຈັກໄທ ນຳພາໂດຍທ່ານ ຄົມກິດ ບຸນທອງ ເຈົ້າເມືອງບຸງຄາ ພ້ອມດ້ວຍຄະນະ 20 ກວ່າທ່ານ. ການພົບປະກັນຄັ້ງນີ້ໄດ້ປຶກສາຫາລືການຮ່ວມມືກັນຮັກສາຄວາມສະຫງົບຕາມແນວຊາຍແດນ ລະຫວ່າງເມືອງປາກກະດິງ ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອຳເພີບຸງຄາ ຈັງຫວັດບຶງການ ລາຊະອານາຈັກໄທ. ໃນກອງປະຊຸມຕາງໜ້າຜູ້ແທນທັງສອງຝ່າຍ ໄດ້ລາຍງານສະພາບລວມໂດຍຫຍໍ້ ແລະ ສະເໜີບາງຫົວຂໍ້ເພື່ອປຶກສາຫາລືແລກປ່ຽນບົດຮຽນຮ່ວມກັນ ເປັນຕົ້ນແມ່ນ ວຽກງານຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນ, ການກວດກາຄົນເຂົ້າອອກເມືອງ, ຫາລືປັບປຸງການຂົນສົ່ງໂດຍສານທາງນ້ຳໃຫ້ມີຄວາມປອດໄພ, ຫາລືຄວາມເປັນໄປໄດ້ໃນການທ່ອງທ່ຽວທາງນ້ຳ ແລະ ປຶກສາຫາລືຫາເງື່ອນໄຂໃຫ້ມີການຈັດສັນຕະຫຼາດຊື້ຂາຍແລກປ່ຽນສິນຄ້າຮ່ວມກັນ ລະຫວ່າງເມືອງປາກກະດິງ ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເມືອງບຸງຄາ ລາຊະອານາຈັກໄທ. ໃນໂອກາດດຽວກັນນີ້, ທັງສອງຝ່າຍຍັງໄດ້ມອບຂອງຝາກຂອງຕ້ອນໃຫ້ຊຶ່ງກັນແລະກັນ ແລະ ຍັງໄດ້ມີການແຂ່ງຂັນກິລາບານເຕະ ແລະ ກິລາເປຕັງ ເພື່ອຮັດແໜ້ນຄວາມສາມັກຄີມິດຕະພາບລະຫວ່າງປະຊາຊົນສອງຊາດ ລາວ-ໄທ ທີ່ເປັນປະເທດບ້ານໃກ້ເຮືອນຄຽງ, ເວົ້າລວມເວົ້າສະເພາະແມ່ນເມືອງປາກກະດິງ ແລະ ເມືອງບຸງຄາ ໃຫ້ມີຄວາມສຳພັນກັນຍິ່ງໆຂຶ້ນໄປເລື້ອຍໆ.